ເບິ່ງ ເອົາມາ ເອົາຫວຍເຈົ້າມາຖ່າຍດ້ວຍເຈົ້າແນ່. ຕົກໃສ່ຮູບໄວ້ມັນຈັກໃບລະ. ໃສ່ເບີໃດ? ຄູປີຊາດ. ໂອ້ ເລກງາມເດ້ນີ້ເນາະ. ເລກງາມ. ຄົນຂາຍເລກກໍງາມ. ຈ້ະ ຄົນຊື້ແຮ່ງງາມຫຼາຍ. ບໍ່ ຄົນສວຍນີ້ ຂາຍເລກກໍງາມເນາະ. ໂອ້ຍ ນີ້ ຍາຍติ๋ມລາວຖືກເລກລ່າງອະ. ແມ່ນບໍ່? ສາມໃບ. ເລກສາມໂຕ. ສາມໂຕ. ສາມໂຕຫຼັງ. ໄດ້ເທົ່າໃດ? ໄດ້ 12,000. ໂອ້ 12,000. ໃບລະ 4,000 ບາດ. ແມ່ນບໍ່? ຍັງວ່າແມ່ຍາຍແດງເອົາເລກມາ ກວດຫຼາຍລາງວັນເດີ. ແລ້ວກໍມາຊື້ 17 ຊື້ແຕ່ 71 ແລ້ວ. ເອົາ ນີ້ຖ່າຍອັນເປັນທີ່ລະລຶກເນາະ ອັນເພື່ອອັນພໍ່ແມ່ພີ່ນ້ອງເຮົາ ອັນຮັກແພງກັນຢູ່ຝັ່ງໄທ ຝັ່ງອັນໜອງຄາຍເນາະ. ອັນນີ້ຍ້າຍມາແຕ່ໜອງບົວລຳພູເດີ. ໜອງບົວລຳພູ. ອໍ ກໍຄົນຮັກແພງແຫຼະ ຄົນອີສານກັບຄົນລາວເຮົາກໍພີ່ນ້ອງດຽວກັນແຫຼະ. ອັນນີ້ກໍແມ່ນພີ່ໃຫຍ່ແລ້ວນີ້ ຮູ້ຈັກກີ່ປີມາແລ້ວ ມາແວ່ຕະຫຼອດ. ອັນຮ້ານມວຍຍັງຄືເກົ່າຕົວະ. ເດ້ ມັນເຂົາອັນ ມັນກໍມາຫຼິ້ນນຳລູກໄຊລູກຮັກເຈົ້າ. ບໍ່ ອ້າວ ຮັກຫຼາຍ ເພິ່ນນັກເລງ. ໂອ້ ໄດ້ຕີໝູ່ ເຮັດມວຍມາຕີໝູ່. ມ່ວນຫຼາຍ ໃຫຍ່ຫຼາຍ ຕີມວຍ ເພິ່ນໄປຢູ່ພິດສະນຸໂລກ. ເອົ້າ ຢູ່ພິດສະນຸໂລກພຸ້ນນະ. ມາຕີຢູ່ກຸງເທບ. ມັນທ່ຽວມາຕົວະກຸງເທບ. ທ່ຽວມາໜອງຄາຍບໍ່? ມາ ວັນສົງການກໍມາຫຼິ້ນຢູ່ນີ້ແຫຼະ. ມາບໍ່ຖືກຫຍັງບາງ. ອັນນີ້ເພິ່ນກໍວ່າຮ້ານມວຍ ປີນັ້ນກໍມານີ້ ພາລູກພາຫຍັງມາຊ້ອມມວຍຮ້ານເພິ່ນນີ້ລະ. ທາງລຸ່ມພັດໄກ່ຕີເນາະ. ໂອ້ ເຈົ້ານີ້ມັກນະປະເພດນີ້ເນາະ. ເຄີຍມັກ. ອັນນີ້ກໍຮູ້ແລ້ວ ໂອ້ ມັນ 20 ປາຍກວ່າປີແລ້ວບໍ? ເກືອບ 30 ແລ້ວເນາະ. ແຕ່ສະໄໝຮ້ານລາວອັນບໍ່ມີສະຫຼາມນີ້ລະ ແຕ່ກີ້ຮ້ານນັ້ນ ອັນນີ້ຮ້ານດຶກດຳບັນເນາະ. ບັດນີ້ເຂົາເຈົ້າອັນຖົມເຮັດໃໝ່ ແຕ່ກ່ອນກໍພຸ້ນລະ ເຮົານັ່ງຢູ່ພຸ້ນກໍຢູ່ ຢູ່ແຄມນ້ຳ. ແຄມນ້ຳລະ ນ້ຳຢູ່ພື້ນເຮືອນເລີຍ. ບັດນີ້ເຂົາເຈົ້າເຮັດມາ ເຂົາເຈົ້າເຮັດໃໝ່. ເຮັດໃໝ່ ໂອ້ ຄັກບັດນີ້ ກັນເຈື່ອນເບິດ. ກໍທ່ຽວມາຫາລາວນີ້ລະ ເຈົ້າຂອງຮ້ານ ເຈົ້າຂອງຮ້ານນີ້ລະ ຢາກລອງເຮືອລອງແພ. ມາ ມາ. ແຕ່ກີ້ແມ່ນແພເນາະ ແພແບບທ່າງ່ອນເນາະ. ເຮືອລ່ອງອັນນີ້. ບັດນີ້ເພິ່ນເອົາເຮັດເຮືອດຽວນີ້ນະ. ມາແຕ່ກ່ອນນະພຸ້ນ ຈ້າງ 2 ຊົ່ວໂມງ. 2 ຊົ່ວໂມງພຸ້ນນະ. ເຫັນບໍ່ນີ້ ເຮືອນີ້ເດີ ຄັນໃຜຢາກມາກໍທ່າເຮືອບ້ານອ້າຍກິ. ຊົ່ວໂມງລະ 800 ບາດ. ຊົ່ວໂມງ 800 ບາດ. ແຕ່ກີ້ຊົ່ວໂມງມີແຕ່ 50 ບາດ ບໍ່ແມ່ນຫວາ? ດຽວນີ້ 800 ບໍ່ ຊົ່ວໂມງໜຶ່ງ. 800. ໂອ້ຍ ບໍ່ແພງດອກ. ມັນປີກາຍປີກ່ອນກໍ 700 ໜຶ່ງ. ປີກາຍປີກ່ອນ ບໍ່ ກ່ອນ ຕອນນັ້ນມີແຕ່ 50 ບໍ່ແມ່ນຫວາ? ບໍ່. ແພເນາະ ລ່ອງແພ 50 ບາດແຕ່ກີ້. ລ່ອງແພ. ບັດນີ້ 800 ເນາະ. ວ່າເຫັນວ່າຢູ່ລາວມາເຮັດລຳບັກໃຫຍ່. ໂອ້ ເຂົາເຈົ້າ ຢູ່ທ່າເຮືອ. ແຖວທ່າເຮືອເນາະ. ວັນນີ້ເດີ ຝັ່ງໄທເມືອງໜອງຄາຍ ທ່າສະຫຼາມແພ. ອັນນີ້ເຮົາໄປກິນເຂົ້າຢູ່ລຸ່ມນີ້ ແມ່ນຮ້ານອ້າຍກິເດີ. ຮ້ານລູກພີ່ກິ ມີຮ້ານມວຍ ຮ້ານຫຍັງຢູ່. ໃຜຢາກມາຮຽນມວຍລະມາ. ມີໄກ່ພ້ອມ. ມີໄກ່ພ້ອມ. ໃຜຢາກຮຽນໄກ່ຕີລະມາ ໃຜຢາກຊ້ອມມວຍ ຮຽນມວຍກໍມານີ້. ມາດູ ມາດູ ງານຍ່າ ຍ່າສັ່ງກິນທຸກຢ່າງເລີຍ ຍ່າໄມ່ໄດ້ຈ່າຍ ແລ້ວແຕ່ໃຄຈະຈ່າຍ ຍ່າສັ່ງກິນກຸ້ງເຜົາແລ້ວ ຍ່າສັ່ງກິນ. ຊື້ໄປລະຕົວະ. ຊື້ຈັກໃບ? ຢ່າລືມກວດເດີ ວັນທີ 16 ນີ້ນະ ມັນຈະຫອມນີ້ນະ. ກວດຖືກແລ້ວມາເອົາເງິນໂລດ. ແມ່ນບໍ່? ມັນຢູ່ໃສກໍໄດ້. ໂອເຄ ອັນນີ້ແມ່ນຮ້ານລູກພີ່ເກົ່ານີ້ນະ. ລູກ ນ້ອງຊາຍລາວກໍເມືອອາເມລິກາຫວ່າງຈັກມື້ເນາະ? ວັນທີ 6. ວັນທີ 6 ເນາະ. ຢູ່ນິວຢອກ. ນິວຢອກ. ອັນນີ້ກໍບ່ອນຄົນອື່ນຄົນໄກເນາະ ແມ່ນພີ່ນ້ອງກັນ. ຜົນງານໃຫຍ່ເດີ. ເອົາ ບັດນີ້ຊິໄດ້ເມືອພຸ້ນລະ ຊິເລາະແລ້ວກໍ ເລາະໄປໂລຕັສບໍ່ ໄປ ໂລຕັສຫັ້ນຈຶ່ງໄປ ເພາະຍັງຊິເລາະແຖວນີ້ຢູ່. ຄັນໄປຊິໄປສົ່ງ ດຽວລົດໃຫຍ່ໄປສົ່ງ. ບໍ່ ໄດ້ລະ ໄດ້ ຂອບໃຈ ຂອບໃຈຫຼາຍໆ. ເອົາໄວ້ເທື່ອໜ້າເດີ. ເອົາ ໂຊກດີ ໃຫ້ລ່ຳລວຍເດີ. ເຊັ່ນກັນ. ເອົາ ຢູ່ດີມີແຮງ. ແມ່ຄ້າກໍໃຫ້ລ່ຳລວຍໝານເດີ ໃຫ້ໄດ້ຂາຍດີກວ່າເກົ່າ. ດີຢູ່ໃສ? ຮະ? ຊຽງ ມັນຊິໄດ້ຂີ່ເຄື່ອງບິນໄປແລ້ວມື້ອື່ນນະ. ເຫງົາຊະລະ. ອັນນີ້ເຈົ້າຂອງຮ້ານມວຍພ້ອມນີ້ ໂອ້ຍ ເອົາ.